ກາບສະບາຍດີແມ່ເອັຟຊີເບິດທຸກຜູ້ທຸກຄົນເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ເອົາ ມື້ນີ້ກະທາງລຸງຫົງກະໄປເອົາເຂົ້າ ແມ່ເຂົ້າຝາກມາແຕ່ບ້ານ ພີ່ນ້ອງ. ໂດຍ ເຄິ່ງສອບ ແລ້ວກະ ສະບາຍດີເດີ ປາຫໍ່ສົ້ມ ປາຫໍ່ສົ້ມ ນີ້ເດີເອີຍ ເພິ່ນຝາກມາໃຫ້ເນາະ ຫໍ່ສົ້ມກັບປາ ກັບໝາກນາວ ກັບປາແຫ້ງ ພຸ້ນ ເຂົ້າກະຫຼາຍແຮງເນາະ. ສອບກະຫຼາຍເຕີບເລີຍ. ແມ່ນ ໄດ້ເດືອນໜຶ່ງພຸ້ນແຫຼະ ສາມສີ່ຄົນນະ. ແມ່ນ ໄປ ເມືອເນາະ ມາເປີດຄລິບກາງທາງ. ໄປ ກະຊິພາກັນເມືອແລ້ວ. ສວຍແລ້ວ ຍັງຄຶ້ມຝົນຄຶ້ມອີ່ຫຍັງຢູ່. ເບິ່ງຄືຝົນຊິຕົກນີ້ມື້ນີ້. ແມ່ນ ຝົນເລີ່ມໜິບມາເລີຍ ທາງເມືອເນາະ. ໜິບໆ ນ້ອຍ ໆ. ອັນນີ້ກະຊິເປັນໂຮງງານງົວບໍ່? ຟາມງົວເນາະ. ນີ້ບໍ່ ຟາມງົວ. ແມ່ນ ຟາມງົວເນາະ. ເຂົາຍັງເອົາມາ. ແມ່ນ ໄປເອົາເຂົ້າເນາະ ແມ່ທາງນ້ອງສາຝາກມາໃຫ້. ປ້າ ຝົນຫຍິບໄປເລີຍ ຊິເມືອຮອດເຮືອນຢູ່ບໍ່ ໄອ້ທົງ? ກໍຂໍໃຫ້ມັນຮອດເຮືອນກັນແລ້ວກັນ. ແມ່ນ ຂໍໃຫ້ມັນຮອດເຮືອນເນາະ. ຕອນນີ້ກໍຝົນໜິບແລ້ວ ຢ້ານເຂົ້າປຽກເນາະ. ທາງເມືອ ກະຊິເປັນປະມານນີ້ເນາະ. ຟ້າຝົນເລີ່ມອີກແລ້ວ. ອັນນີ້ກະຊິເປັນທາງ ມຂ ເສັ້ນທາງ ມຂ. ໄປເລີຍ. ຕອນເຮົາເຄີຍມາງົມປາຢູ່ ປາໂທ້ ຄຶ້ມຝົນຄັກເນາະ. ບໍ່ຮູ້ນະວ່າຝົນຊິຕົກຕອນໃດ. ມື້ນີ້ຄຶ້ມຝົນແຕ່ເຊົ້າເລີຍເນາະ ແດດຍັງບໍ່ອອກເລີຍ. ເລີຍ ເຂົ້າກໍເອົາໃສ່ທາງໜ້າເນາະ. ຢູ່ແຖວທາງອັນນີ້ເຂົາກະເຮັດບ່ອນຂັງງົວເນາະ ແຕ່ກະຢູ່ພຸ້ນ ຢູ່ໄກເຕີບເນາະ ເພື່ອຊິຮອດ. ອັນນີ້ກະຊິເປັນທາງເຂົ້າເຕົາຖ່ານເນາະ ມີຕົ້ນມະຂາມ ທາງເຂົ້າເຕົາຖ່ານ. ໂອ້ ກະຊິພາກັນເມືອເຮືອນເນາະ ຫຼັງຈາກພາກັນໄປເອົາເຄື່ອງທີ່ແມ່ທາງນ້ອງສາຝາກມາເນາະ. ໄຮ່ນາ ຫົນທາງແຫ້ງເລີຍເນາະ. ຖ້າຫົນທາງບໍ່ແຫ້ງນີ້ ມັນກະຊິເປື້ອນເນາະ ມັນກະຊິພະລາດຂ້າງຊ້າຍຂ້າງຂວາ. ທາງເມືອ ກ້ອງທາງນ້ອງສາອາດຊິສັ່ນໆແດ່ເດີ ກໍຕ້ອງຂໍໂທດຂໍອະໄພທາງແມ່ເອັຟຊີເບິດສູ່ຜູ້ສູ່ຄົນ. ຮອດທາງເຂົ້າໄປຫາແມ່ເນາະ ຫຼືວ່າຫົນທາງໄປເຕົາຖ່ານແມ່ເລີຍເນາະ. ໄປທາງລັດເນາະ ທົ່ງ ທາງລັດໄປເຕົາຖ່ານແມ່ ທາງລັດໄປເຕົາຖ່ານແມ່ກໍຊິເປັນປ່າແບບນີ້ເນາະ. ໃກ້ຊິຮອດບ່ອນເຂົາຂັງງົວແລ້ວ. ຢູ່ນີ້ເຂົາເຮັດເປັນກຳແພງເນາະ ຢູ່ໃນຫັ້ນເຂົາເຮັດເອົາສັງກະສີອ້ອມເນາະ ທົ່ງ. ຢູ່ໃນນີ້ກໍຊິເປັນກຳແພງ. ຕອນຄ່ຳນະງົວຊິຫຼາຍໆ ແຕ່ຕອນນີ້ງົວເຂົາກໍທະຍອຍເອົາໄປ ເພາະວ່າຕອນກາງຄືນເຂົາເອົາມາໃຫ້ມັນຢູ່ນີ້ກ່ອນ ຕອນເຊົ້າເຂົາກໍເອົາໄປເນາະ. ມື້ວານນີ້ໄປຫາໜໍ່ໄມ້ເນາະ ທາງນ້ອງສາກະຕົ້ມຈ້ຳແຈ່ວກະປິກິນມື້ຄືນນີ້. ບັນຍາກາດທາງ ຕົ້ນບົກໃຫຍ່ເນາະ ເພິ່ນບັກລົງ. ປານັ້ນຄືຫຼາຍ ຮະ ປາກົກໄມ້ ປາເຈົ້າ ກົກໄມ້ນ້ອຍ ໂດຍ. ບັດນີ້ກະຮອດດິນຈັດສັນຕາມໃຈແລ້ວ ໃກ້ຊິຮອດເຮືອນເຮົາແລ້ວເນາະ. ໂຮງງານນ້ຳກ້ອນຢູ່ທາງເຂົ້າ ຖ້າຊື້ຢູ່ຮ້ານນະ ນ້ຳນະຕຸກໜຶ່ງ 16,000 ຖ້າຊື້ຢູ່ໂຮງງານຕຸກໜຶ່ງ 8,000 ເນາະ. ຝົນຕົກມັນອາດຊິມີນ້ຳອັ່ງເລີຍເນາະ. ນ້ຳອັ່ງ ເລີ່ມມີຄົນເຂົ້າມາເຮັດເຮືອນແລ້ວເນາະ. ໂດຍ ໄປ. ໃກ້ຊິຮອດເຮືອນແລ້ວ ບັດນີ້ເຮົາກໍໄປຄິວລົດພຸ້ນແຫຼະເນາະ ຢູ່ຕະຫຼາດໃຫຍ່ ຄິວລົດ ໄປຮັບເອົາຂອງ. ຝົນຕົກທາງມັນອາດຊິຍາກໆແດ່ ເພາະວ່າມັນມັງແຫຼະນີ້ ຕອນຝົນຕົກໃໝ່ໆ ປາດໂທ້ ເຈືອກຊ້າຍເຈືອກຂວາ ມັນແຫ້ງແລ້ວເນາະ ມັນມັງແລ້ວ. ຮອດເຮືອນແລ້ວບາດນີ້ ບາດນີ້ມາຮອດເຮືອນແລ້ວ ພໍດີພາກັນມາເບິ່ງວ່າມີຫຍັງແດ່ເນາະ. ທາງແມ່ເພິ່ນກໍບໍ່ໄດ້ບອກ ເພິ່ນກໍສົ່ງມາເລີຍ ສົ່ງມາແລ້ວກໍໂທຫຼານສາວ. ແມ່ນ ເພິ່ນສົ່ງມາແລ້ວເພິ່ນກໍບອກໃຫ້ວ່າໄປເອົາເຄື່ອງເດີ ບໍ່ຮູ້ວ່າເພິ່ນສົ່ງອີ່ຫຍັງມາແດ່ ໜ້າຈະມີຫຼາຍຢ່າງຢູ່ເນາະ. ທີ່ເຫັນນີ້ກໍມີແຕ່ອັນນັ້ນ ປາແຫ້ງ ໝາກນາວອີ່ຫຍັງ. ເອົ້າ ທີ່ເຫັນກໍມີແຕ່ປາແຫ້ງ ແລ້ວກະໝາກນາວ ແລ້ວກະຫໍ່ສົ້ມ. ແມ່ອ້າຍທົງຖາມຫາປາແຫ້ງ ບໍ່? ກໍແບ່ງໄປໃຫ້ເພິ່ນນຳເນາະ. ໂອເຄ ໂອເຄ. າວ ຊື້ເອົາໝາກ 2000 ພຸ້ນເນາະ ຊື້ ໝາກນາວ ຄືວ່າບໍ່ໄດ້ເຫັນລາວເອົາມາແຕ່ໃສຊະ? ຢູ່ນາໂຄກຫັ້ນເດ້. ຢູ່ນາໂຄກພຸ້ນ. ແມ່ນ ທີ່ເຮົາໄປຂຸດກະປູຕອນນັ້ນ. ເບາະ? ຂຸດອັນນ່າ ຈິຫຼໍ່ຫັ້ນເດ້. ຂຸດຈິຫຼໍ່ບໍ່ມີກະປູຕິ? ແມ່ນ ນີ້ ມັນເປັນຕົ້ນໜຶ່ງ ປ້າ ມັນຢາກຊື້ເນາະ. ປ້າ ນີ້ ລູກສາວ ປ້າ ຫໍ່ສົ້ມ ຫໍ່ສົ້ມປາ. ຂ້ອຍບອກໃຫ້ລາວຝາກມາແຕ່ຫ້າຫໍ່ ລາວຝາກມາຈັກຫໍ່ນີ້ ເຂົາບອກວ່າເອົາຫ້າຫໍ່ກໍພໍເດີ ຂ້ອຍວ່າ ລາວຊື້ປາເຮັດຫໍ່ສົ້ມໃຫ້ລູກ. ເທື່ອນີ້ກໍພໍທາງສາຫາມາ ຍາກບໍ່ເນາະ ເປັນແລ້ວໄດ໋. ເປັນແລ້ວ ໂອເຄ ໂອເຄ. ສອງ ຢາກແລ້ວ ສອງ ສີ່ ຫົກ ແປດ 10 12 ປ້າໂທ້ ບອກໃຫ້ຝາກມາສອງຫໍ່ ທາງແມ່ຝາກມາ 12 ຫໍ່ເລີຍ ແມ່ນໃຫ້ຝາກມາຫ້າຫໍ່ ທາງແມ່ເພິ່ນຝາກມາສອງຫໍ່ ປ້າໂທ້ ຂອງມັກອ້າຍທົງເລີຍເນຍ. 12 ຫໍ່. ແມ່ນ ຂອງມັກອ້າຍທົງເລີຍເນາະ. ກັບເຂົ້າເຄິ່ງສອບ ກໍກຸ້ມຫຼາຍມື້ຢູ່ ເຄິ່ງສອບ. ເປັນເດືອນນະ. ປາຫຍັງຊະນີ້? ປາຂາວ ປ້າໂທ້ ໂຕໃຫຍ່ເນາະ. ໂຕໂລປາຍ. ເອົາໂຕ ແມ່ເພິ່ນຝາກມາໃຫ້ລູກສາວເນາະ. ມື້ນະເຫັນຢູ່ມອງລາວບັກຍາວໆໜຶ່ງ ເນາະ ຕັ້ງແຕ່ຫຼັງຄາເຮືອນຈົນຮອດລຸ່ມ. ນີ້ເລີຍເນາະ ປ້າໂທ້ ແມ່ເພິ່ນຝາກມາໃຫ້ຫຼາຍແຮງເນາະ. ນ້ຳຄືຊິເລິກເນາະ. ແມ່ນ ນ້ຳເຕັມຕະຖັງເຊ. ເນາະ. ແມ່ນ ມາ ອ້າຍທົງຍໍເຂົ້າມາໄວ້ນີ້. ບໍ່ໄດ້ໄປຮອດເຊເລີຍນີ້ກໍ ໂດຍ ໄປຮອດບ້ານໜອງສາກໍບໍ່ໄດ້ໄປທາງເຊເລີຍ ຄິດວ່າບໍ່ມີນ້ຳ. ນ້ຳເຕັມຕະຜັງເຊ ຂ້າມໄປນາແຊງບໍ່ໄດ້. ກໍເລີຍບໍ່ໄດ້ໄປນາແຊງຊ່ວງ ມີແຕ່ທາງພໍ່ແຫຼະເນາະ ເພິ່ນພາຍເຮືອໄປໄດ້. ໂອ້ ຍໍເຂົ້າລົງໄດ້ບໍ່ອ້າຍທົງ? ປ້າໂທ້ ເພິ່ນເອົາມາໃຫ້ເນາະ ໂອ້ ເຂົ້າໃໝ່ເດ້ນີ້ເນາະ. ເຂົ້າໃໝ່ພຸ້ນ ໂອ້ ປະມານສ່ຳນີ້ເນາະ ກິນສາມຄົນກໍເປັນເດືອນພຸ້ນແຫຼະ. ປ້າ ຫໍ່ສົ້ມເນາະ ເພິ່ນຝາກມາ ໂອ້ ແມ່ຝາກມາໃຫ້ເນາະ 12 ຫໍ່ພຸ້ນ. ເອົາ ເປັນໄງ? ໂອ້ ຫໍ່ສົ້ມ ຫໍ່ 10 ພັນຈ້ະ ເປັນຫໍ່ 10 ພັນເນາະ. ຫໍ່ 10 ພັນ. ແມ່ນ ມີໃຜຢາກກິນນຳນ້ອງສາບໍ່ເນາະ? ແໜ້ນອັບເລີຍພຸ້ນ ແໜ້ນຄັກ. ມາເດີແມ່ FC ມາກິນຫໍ່ສົ້ມນຳນ້ອງສາເນາະ ແລ້ວກໍຊິມີປາແຫ້ງເນາະ. ຍັງບໍ່ໄດ້ກິນເຂົ້າຊ້ຳເອີ້ນແລ້ວ. ອັນນີ້ກໍຊິເປັນປາ ເອົາໄປໃສ່ຕູ້ໄວ້ເນາະ ຢ້ານມັນເນົ່າ. ເຮົາກະ ມື້ນະ ທີ່ແມ່ທາງນ້ອງສາຝາກປາມາຫຼາຍໆນະ ກໍເອົາໄປໃຫ້ແມ່ເພິ່ນເທື່ອລະໜ້ອຍໆ ທົງ ເພາະວ່າແມ່ເພິ່ນບໍ່ມີຕູ້ໃສ່ເນາະ. ແມ່ນ. ປາແຫ້ງນີ້ກໍຊິເອົາໃຫ້ແມ່ເພິ່ນນຳ. ຊ່ວງນີ້ໄດ້ກິນຫຼາຍແນວເນາະ. ຊ່ວງນີ້ແມ່ທາງອ້າຍທົງ ປາໂທ້ ໄດ້ກິນຫຼາຍແນວເລີຍ ເທິງປາ ໜໍ່ໄມ້ກໍໄປຫາມາໃຫ້ກິນໜ້ອຍທົງ. ແຕ່ທາງເຮົາກໍຫຼາຍແນວຢູ່ ເພາະວ່າທາງນ້ອງທົງກໍໄປກ້ານນຳ ຕັກແຕນນຳເນາະ. ແມ່ນ. ຊ່ວງນີ້ອ້າຍທົງ ທາງນ້ອງສາຮູ້ສຶກອ້າຍທົງດຸຂຶ້ນແຮງຊ່ວງນີ້ ໄປກ້ານຕອນກາງຄືນ ໃຫ້ນ້ອງສານອນກັບນ້ອງລິນ. ກໍບໍ່ປານໃດດອກມັ້ງ. ໄປຄົນດຽວບໍ່ຢ້ານເນາະ? ກໍຢ້ານຢູ່ ຄັນນຳກ້ານແຖວໃກ້ໆກໍບໍ່ຢ້ານ. ມື້ແລງເຈົ້າວ່າມັນຊິມີອີກບໍ່? ຮະ? ມື້ແລງເຈົ້າວ່າຊິມີອີກບໍ່? ອີຫຍັງມີ? ຕັກກະແຕນ. ກໍໜ້າຈະມີແຫຼະ ມັນກໍມີຕະຫຼອດແຫຼະ ຄັນມັນບໍ່ເບິດ. ໂດຍ ເອົາ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາພຽງເທົ່ານີ້ ຂໍກາບ